ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫຼາຍຄົນຄິດຄືກັນກັບຂ້າພະເຈົ້າບໍ່ວ່າ ການພັດທະນາ ແລະ ການສ້າງສາປະເທດໃຫ້ມີຄວາມຈະເລີນກ້າວໜ້ານັ້ນ ມັນເກືອບວ່າບໍ່ກ່ຽວຂ້ອງກັບລະບອບການປົກຄອງໃດໆທັງສິ້ນ ຫຼື ຖ້າມີກໍມີພຽງເລັກໜ້ອຍພຽງເທົ່ານັ້ນເອງທ່ານຜູ້ຊົມ. ປັດຈຸບັນນີ້ໄດ້ປາກົດມີລະບອບການປົກຄອງຂຶ້ນມາຢູ່ເທິງໜ້າໂລກນີ້ຫ້າລະບອບດ້ວຍກັນແລ້ວທ່ານຜູ້ຊົມ ແລະ ກໍວິວັດໄປຕາມການເວລາຂອງມັນ ອັນໄດ້ແກ່ ລະບອບສະຫະຊີບປະຖົມບູຮານ, ລະບອບຂ້າທາດ, ລະບອບສັກດິນາ, ລະບອບນາຍທຶນ ແລະ ລະບອບສັງຄົມນິຍົມນັ້ນເອງ. ແຕ່ລະລະບອບກໍລ້ວນແລ້ວແຕ່ມີລັກສະນະ ແລະ ຈຸດພິເສດໃນໂຕຂອງມັນເອງ. ໃນນີ້ຂ້າພະເຈົ້າຈະຂໍເລົ່າກ່ຽວກັບຈຸດດີຈຸດອ່ອນຂອງບາງລະບອບການປົກຄອງໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ ເຊັ່ນວ່າ ລະບອບທຶນນິຍົມ ແລະ ລະບອບສັງຄົມນິຍົມ. ສຳລັບລະບອບທຶນນິຍົມນັ້ນກໍມີຈຸດດີ ແລະ ຈຸດອ່ອນໃນໂຕຂອງມັນເອງ. ຈຸດດີຂອງມັນກໍຄືເປັນລະບອບການປົກຄອງທີ່ປະກອບດ້ວຍຫຼາຍພັກການເມືອງດ້ວຍກັນ, ມີການຕັ້ງລັດຖະບານຈາກຫຼາຍພັກການເມືອງ ແລະ ມີການແຂ່ງຂັນກັນທາງດ້ານນະໂຍບາຍ. ທັງນີ້ກໍເພື່ອໃຫ້ຕົນເອງນັ້ນສາມາດເອົາຊະນະໃຈຜູ້ສະໜັບສະໜູນໄດ້ ຈົນໄດ້ກາຍເປັນລັດຖະບານໃນທີ່ສຸດນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ລະບອບທຶນນິຍົມນີ້ກໍຍັງມີການກວດກາ, ກວດສອບການປະຕິບັດງານຂອງຝ່າຍກົງກັນຂ້າມ ລະຫວ່າງຝ່າຍຄ້ານ ແລະ ຝ່າຍລັດຖະບານ, ເຊິ່ງເບິ່ງແລ້ວກໍສາມາດຖ່ວງດຸນອຳນາດກັນໄດ້ໃນລະດັບໜຶ່ງ. ເພາະສະນັ້ນ ການດຳເນີນນະໂຍບາຍຂອງແຕ່ລະຝ່າຍນັ້ນ ຈຶ່ງມີຄວາມລະມັດລະວັງເປັນພິເສດ. ອັນນັ້ນຄືຈຸດດີຂອງລະບອບນີ້ທ່ານຜູ້ຊົມ. ສ່ວນວ່າຈຸດອ່ອນຂອງລະບອບການປົກຄອງນີ້ນັ້ນກໍຄື ເປັນລັດຖະບານທີ່ປະກອບດ້ວຍຫຼາຍພັກການເມືອງ ຫຼືວ່າມາຈາກຫຼາຍພັກການເມືອງ. ໃນກໍລະນີທີ່ບໍ່ສາມາດຕົກລົງຜົນປະໂຫຍດກັນໄດ້ ຫຼືວ່າທັດສະນະຄະຕິ, ມຸມມອງ, ແນວຄວາມຄິດບໍ່ກົງກັນນັ້ນ ກໍອາດຈະເຮັດໃຫ້ອາຍຸລັດຖະບານນັ້ນສັ້ນລົງກໍເປັນໄປໄດ້. ເວົ້າງ່າຍໆກໍຄືລັດຖະບານມີສະຖຽນລະພາບໜ້ອຍທີ່ສຸດ, ມີໂອກາດລົ້ມສູງ, ເຮັດໃຫ້ນານາຊາດ ກໍຄືນັກລົງທຶນຈາກທັງພາຍໃນ ແລະ ຕ່າງປະເທດນັ້ນ ຂາດຄວາມເຊື່ອໝັ້ນໃນສະຖຽນລະພາບຂອງລັດຖະບານ. ຄວາມບໍ່ມີສະຖຽນລະພາບຂອງລັດຖະບານນັ້ນ ມັນພົວພັນເຖິງການຈັດຕັ້ງປະຕິບັດນະໂຍບາຍຂອງລັດຖະບານນັ້ນເອງ. ໜັກໄປກວ່ານັ້ນກໍອາດຈະມີມືທີສາມແຝງໂຕເຂົ້າມາ ຫຼືວ່າແຊກໂຕເຂົ້າມາເປັນຕົວປ່ວນ ຫຼື ສ້າງສະຖານະການກໍ່ໃຫ້ເກີດຄວາມຮຸນແຮງພາຍໃນປະເທດຂອງຕົນເອງໄດ້ງ່າຍນຳອີກດ້ວຍ. ນອກຈາກນັ້ນກໍອາດຈະເຮັດໃຫ້ເກີດຄວາມເຫຼື່ອມລ້ຳລະຫວ່າງຄົນຮັ່ງກັບຄົນທຸກຍາກ ຫຼື ຊົນຊັ້ນກາງຫຼາຍຂຶ້ນ, ເພາະລະບົບການປົກຄອງແບບນີ້ນັ້ນ ສ່ວນຫຼາຍແລ້ວ ຜູ້ທີ່ຈະສາມາດຫຼິ້ນການເມືອງ ແລະ ກາຍເປັນຝ່າຍບໍລິຫານ ຫຼື ຄອງອຳນາດພາຍໃນປະເທດແລ້ວ ສ່ວນຫຼາຍກໍລ້ວນແລ້ວແຕ່ແມ່ນນັກທຸລະກິດ ຫຼືວ່ານາຍທຶນໃຫຍ່ໆຂອງປະເທດທັງນັ້ນ ຫຼືບໍ່ກໍເປັນນໍມິນີ ຫຼືວ່າໂຕແທນຂອງນາຍທຶນທັງນັ້ນ. ເມື່ອພວກເຂົາໄດ້ເຂົ້າໄປບໍລິຫານປະເທດແລ້ວ, ພວກເຂົາກໍມັກຈະສຸມຫົວກັນອອກນະໂຍບາຍ ຫຼືວ່າອອກກົດໝາຍເພື່ອເອື້ອຜົນປະໂຫຍດໃຫ້ກັບຕົນເອງ ແລະ ພັກພວກຂອງຕົນເອງທັງນັ້ນ, ເພາະພວກເຂົາໄດ້ລົງທຶນໄປໃນຕອນຫາສຽງແລ້ວ. ສະນັ້ນ ພວກເຂົາຈຶ່ງຕ້ອງດຶງທຶນຄືນຜ່ານການດຳເນີນນະໂຍບາຍໃນໂຄງການຕ່າງໆ. ສ່ວນວ່ານັກການເມືອງນ້ຳດີ ຫຼືວ່ານັກການເມືອງທີ່ມີຈິດໃຈຮັກຊາດ, ຮັກປະຊາຊົນ, ເຮັດທຸກສິ່ງທຸກຢ່າງເພື່ອປະຊາຊົນນັ້ນ ເປັນເລື່ອງຍາກທີ່ຈະໄດ້ຮັບການເລືອກຕັ້ງໃຫ້ເຂົ້າໄປບໍລິຫານປະເທດ, ເພາະນັກການເມືອງເຫຼົ່ານີ້ມີຕົ້ນທຶນໃນການຫຼິ້ນການເມືອງນັ້ນຕ່ຳ ຫຼືວ່າມີຕົ້ນທຶນໃນການຫຼິ້ນການເມືອງນັ້ນໜ້ອຍຫຼາຍທ່ານຜູ້ຊົມ. ເພາະສະນັ້ນຈຶ່ງເປັນເລື່ອງຍາກສຳລັບພວກເຂົາທີ່ຈະກ້າວເຂົ້າໄປຫຼິ້ນການເມືອງ ແລະ ບໍລິຫານປະເທດນັ້ນເອງທ່ານຜູ້ຊົມ. ອັນນີ້ຄືຈຸດອ່ອນຂອງລະບອບການເມືອງແບບລະບອບທຶນນິຍົມນັ້ນເອງທ່ານຜູ້ຊົມ. ສ່ວນວ່າຕອນໜ້າ ຂ້າພະເຈົ້າຈະເລົ່າກ່ຽວກັບຈຸດດີຈຸດອ່ອນຂອງລະບອບສັງຄົມນິຍົມໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ ຕາມທັດສະນະ, ຕາມມຸມມອງຂອງຂ້າພະເຈົ້າເອງ ວ່າລະບອບສັງຄົມນິຍົມນັ້ນມີຈຸດດີຈຸດອ່ອນຄືແນວໃດ. ກະລຸນາລໍຖ້າຕິດຕາມຮັບຟັງຮັບຊົມໄປນຳກັນໃນຕອນໜ້າ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.